ສະບາຍດີ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບເລື່ອງການຄຳນວນກ່ຽວກັບເລກສ່ວນເນາະ. ເຊິ່ງເລກສ່ວນນັ້ນມັນຈະມີຫຼາຍແບບ ແລະ ປະເພດເນາະ, ແຕ່ຂ້າພະເຈົ້າຈະມານຳສະເໜີ ແລະ ແຍກອອກເປັນສອງປະເພດດ້ວຍກັນເນາະ. ຄື ອັນທີໜຶ່ງຄືການຄຳນວນກ່ຽວກັບເລກສ່ວນທົ່ວໄປເນາະ. ການຄຳນວນເລກສ່ວນທົ່ວໄປກໍຄືທີ່ທຸກຄົນຮູ້ນຳກັນເນາະ, ຄືເປັນເລກເສດສ່ວນເນາະ ຫຼືວ່າເລກການບວກການລົບ ເລກສ່ວນຕ່າງໆແບບນີ້ເນາະ, ຈະມີຮູບຮ່າງປະມານນີ້ເລີຍເນາະ. ອັນນີ້ຄືການຄຳນວນຮູບຮ່າງຂອງເລກສ່ວນທົ່ວໄປເນາະ. ລາຍລະອຽດເປັນຈັ່ງໃດນັ້ນ ພວກເຮົາມາເບິ່ງຕົວຢ່າງນຳກັນເລີຍເນາະ. ອັນນີ້ຄືຮູບຮ່າງຂອງເລກສ່ວນທົ່ວໄປເນາະ. ແລ້ວກະຕົວຢ່າງລະ ຕົວຢ່າງວ່າ 1 ສ່ວນ 2 ບວກໃຫ້ 2 ສ່ວນ 3 ເນາະ ມັນຈະເທົ່າເທົ່າໃດ? ຊຶ່ງກ່ອນຈະເວົ້າເຖິງເລກສ່ວນເນາະ, ການຄຳນວນເລກສ່ວນກໍຕ້ອງຮູ້ຈັກກັບວິທີການແກ້ພູດຮ່ວມຄືກັນເນາະ. ຊຶ່ງການແກ້ພູດຮ່ວມເນາະ ຫຼືວ່າການຊອກຫາພູດຮ່ວມນັ້ນ ໝາຍຄວາມວ່າເຮົາຊອກຕົວໃດກໍໄດ້ທີ່ສາມາດຫານໃຫ້ພູດຮ່ວມ ພູດທັງສອງຢູ່ທາງລຸ່ມເນາະ. ຄືຕົວທາງເທິງ ຈະມາອະທິບາຍໜ້ອຍໜຶ່ງເນາະ, ຄືຕົວທາງເທິງ ເລກ 1 ກັບເລກ 3 ເຮົາຈະເອີ້ນວ່າຈຳນວນພູດເນາະ ແລະ ເລກ 2 ກັບເລກ 4 ເຮົາຈະເອີ້ນວ່າພູດເນາະ. ສະນັ້ນ ການຊອກພູດຮ່ວມກໍຄືການຊອກຫາຕົວທີ່ສາມາດມາຫານໃຫ້ສອງຕົວນີ້ ແລະ ຫານຂາດອີກເນາະ ແລະ ເທົ່ານັ້ນຍັງບໍ່ພໍເນາະ, ຕ້ອງເປັນຕົວທີ່ນ້ອຍທີ່ສຸດເນາະ ທີ່ມາຫານຂາດໃຫ້ສອງຈຳນວນດັ່ງກ່າວນີ້ເນາະ. ຕົວຢ່າງວ່າ 2 ກັບ 8 ເນາະ, ຕົວໃດເນາະທີ່ສາມາດຫານຂາດໃຫ້ເນາະ? 8 ຫານໃຫ້ 2 ເທົ່າກັບ 4 ເນາະ, 8 ຫານ 8 ເທົ່າ 1, 16 ຫານກໍຂາດເນາະ, 24 32 ກໍຂາດເນາະ. ແຕ່ວ່າຢູ່ທີ່ນີ້ເຮົາຈະມາເລືອກວ່າພູດຮ່ວມນັ້ນເປັນພູດຮ່ວມຂອງເຮົາເນາະ, ພູດຮ່ວມແມ່ນ 8 ເນາະ. ຍ້ອນຫຍັງເຮົາຈຶ່ງເລືອກພູດຮ່ວມເປັນ 8 ເນາະ? ເນື່ອງຈາກວ່າ 8 ເປັນຕົວທີ່ນ້ອຍທີ່ສຸດທີ່ສາມາດຫານຂາດໃຫ້ທັງ 2 ແລະ ຫານຂາດໃຫ້ 8 ເນາະ. ດັ່ງນັ້ນ ເຮົາຈຶ່ງໄດ້ເອົາຕົວທີ່ມາຫານໃຫ້ 2 ເນາະ, ເລືອກພູດຮ່ວມ 8 ເນາະ, ເອົາ 8 ມາຫານໃຫ້ 2 ເທົ່າກັບ 4 ເນາະ, 4 ຄູນໃຫ້ຈຳນວນພູດເນາະ, ແລ້ວໝາຍບວກເຮົາກໍຂຽນຕໍ່ເລີຍເນາະ. ຖັດຈາກນັ້ນເຮົາເອົາ 8 ມາຫານໃຫ້ 8 ເທົ່າກັບ 1 ແລ້ວກໍຄູນໃຫ້ 3 ເນາະ, ແລະ ສຸດທ້າຍເຮົາຫານໃຫ້ພູດຮ່ວມ ກໍຄືເຮົາຊອກພູດຮ່ວມຂອງເຮົາຄື 8 ເນາະ, ເຮົາຫານໃຫ້ 8 ເນາະ. ແລ້ວຖັດມາ ເຮົາກໍແກ້ເປັນທຳມະດາເນາະ, 4 ຄູນ 1 ເທົ່າກັບ 4 ເນາະ, ບວກໃຫ້ 3 ຄູນ 1 ເທົ່າກັບ 3 ແລ້ວກໍ 4 ບວກໃຫ້ 3 ເນາະ, ແລ້ວກໍຫານໃຫ້ພູດຮ່ວມຂອງເຮົາເນາະ, ພູດຮ່ວມຂອງເຮົາກໍຄື 8 ເນາະ, ພູດຮ່ວມຂອງເຮົາກໍຄື 8 ເນາະ. ບັດນີ້ເຮົາກໍຄຳນວນທຳມະດາໄປເລີຍເນາະ, 4 ບວກ 3 ກໍເທົ່າກັບ 7 ແລ້ວເນາະ, ແລ້ວກໍສ່ວນໃຫ້ 8. ອັນນີ້ຄືຜົນຂອງການແກ້ເລີຍເນາະ, ເຮົາຈະໄດ້ເທົ່າກັບ 7 ສ່ວນໃຫ້ 8 ເນາະ, ຫຼື ຖ້າຜູ້ໃດຄິດວ່າບໍ່ຢາກຊອກເປັນພູດຮ່ວມ, ເຮົາ ຮົາກໍສາມາດມີວິທີແກ້ເປັນວິທີອື່ນຄືກັນເນາະ. ຄືແຕ່ວ່າຈະເປັນຕົວເລກທີ່ໃຫຍ່ເນາະ. ຖ້າເຮົາແກ້ແບບນີ້ມັນຈະເປັນຕົວ ຄືເຮົາສາມາດຈາກຂໍ້ເກົ່າເນາະ ຈາກຂໍ້ເກົ່າ ເຮົາສາມາດຄົ້ນຄວ້າເລີຍເນາະ. ເຮົາມາເລີ່ມຈາກຫົວຂໍ້ມາເລີຍເນາະ. ຈາກຂໍ້ນີ້ ຈາກຂໍ້ນີ້ເນາະ ເຮົາສາມາດຄົ້ນຄວ້າມາເລີຍ ຄືງ່າຍໆເລີຍ ແຕ່ວ່າມັນຈະເປັນຕົວເລກທີ່ໃຫຍ່ຫຼາຍເນາະ. ຄືເຮົາສາມາດເອົາແປດຄູນໃຫ້ໜຶ່ງ ແລ້ວກໍສອງຄູນໃຫ້ສາມໄດ້ເນາະ. ແປດຄູນໜຶ່ງ ໜຶ່ງຄູນແປດຄືກັນເນາະ ໜຶ່ງຄູນແປດ ບວກໃຫ້ສອງຄູນໃຫ້ສາມ ແລ້ວກໍສ່ວນເນາະ ສ່ວນກໍເອົາສອງຄູນໃຫ້ແປດແຫຼະເນາະ ສອງຄູນໃຫ້ແປດ. ເຮົາກໍຈະໄດ້ ໜຶ່ງຄູນໃຫ້ແປດກໍເທົ່າກັບແປດແຫຼະເນາະ ແລ້ວກໍບວກໃຫ້ສອງສາມກໍຈະເປັນຫົກເລີຍເນາະ ແລ້ວກໍສ່ວນໃຫ້ສອງແປດ 16 ເລີຍເນາະ. ແລະ ຖັດຈາກນັ້ນເຮົາກໍຄຳນວນເປັນທຳມະດາແລ້ວເນາະ ແປດບວກໃຫ້ຫົກກໍເປັນ 14 ເລີຍເນາະ ແລ້ວກໍຫານໃຫ້ 16. ຄືເຮົາສາມາດປະໄວ້ແບບນີ້ກໍໄດ້ ຫຼື ເຮົາສາມາດຫຍໍ້ໃຫ້ມັນນ້ອຍລົງກໍໄດ້ເນາະ. ຄືການຫຍໍ້ໃຫ້ນ້ອຍນີ້ກໍເປັນວິທີການໜຶ່ງເນາະ ທີ່ເຮັດໃຫ້ການຄຳນວນ ຫຼືວ່າຜົນໃຫ້ມັນເບິ່ງງ່າຍຂຶ້ນເນາະ. ຊຶ່ງຈະຫຍໍ້ແນວໃດນັ້ນ ເຮົາມາເບິ່ງນຳກັນເລີຍເນາະ. ຄືເຮົາຊອກຕົວໃດກໍໄດ້ທີ່ສາມາດຫານຂາດໃຫ້ຕົວຈຳນວນພູດ ແລະ ພູດເນາະ ກໍຄືຕົວ 14 ແລ້ວກໍ 16 ນີ້ເນາະ. ຄື 14 ເຮົາສາມາດແຍກເປັນສອງຄູນໃຫ້ເຈັດເນາະ ແລ້ວກໍ 16 ເຮົາສາມາດແຍກເປັນສອງຄູນໃຫ້ແປດເນາະ. ໃນທີ່ນີ້ສອງ ທາງເທິງກໍມີສອງເນາະ ແລ້ວກໍທາງລຸ່ມກໍມີສອງເນາະ. ເຮົາຫຍັບໃຫ້ມັນໄກກວ່ານີ້ຈຶ່ງເບິ່ງຄັກເນາະ. ສອງທາງເທິງ ແລະ ສອງທາງລຸ່ມເນາະ ຄືສອງຫານສອງເທົ່າກັບໜຶ່ງ ມັນຈະເຫຼືອ ທາງເທິງຈະເຫຼືອເຈັດນັ້ນລະ ແລ້ວກໍທາງລຸ່ມຈະເຫຼືອແປດ ຊຶ່ງຜົນຂອງເຮົາເທົ່າຄືກັນກັບການແກ້ຕົວເທິງເນາະ. ອັນນີ້ຄືການແກ້ເລກສ່ວນທົ່ວໄປເນາະ ຊຶ່ງເຮົາສາມາດແກ້ແບບທີ່ເຮົາຊອກເປັນສ່ວນ ເປັນພູດຮ່ວມກໍໄດ້ເນາະ ຫຼື ຖ້າເຮົາບໍ່ແກ້ເປັນອັນນັ້ນ ເຮົາມາແກ້ແບບທີ່ຄົ້ນຄວ້າເລີຍກໍໄດ້ເນາະ. ແຕ່ວ່າແນະນຳວ່າຖ້າເຮົາແກ້ໄດ້ເປັນຕົວທີ່ຂຶ້ນພູດຮ່ວມ ມັນຈະດີທີ່ສຸດ ເນື່ອງຈາກວ່າມັນຈະເປັນຕົວເລກທີ່ນ້ອຍ ແລ້ວກໍສາມາດເບິ່ງງ່າຍເນາະ ແລ້ວກໍຂັ້ນຕອນຈະສັ້ນລົງອີກ. ຊຶ່ງເຮົາແກ້ຕົວທີ່ຄົ້ນຄວ້ານີ້ເລີຍກໍໄດ້ ກໍຖືກຄືກັນເນາະ ແຕ່ເນື່ອງຈາກວ່າມັນຈະເປັນຕົວເລກອັນໃດທີ່ໃຫຍ່ ຊຶ່ງອັນນີ້ເຮົາຍົກພຽງເປັນຕົວເລກໜຶ່ງສ່ວນສອງ ສາມສ່ວນແປດເທົ່ານີ້ເນາະ. ຖ້າເປັນສິບ ເປັນຮ້ອຍ ເປັນພັນ ເຮົາມາແກ້ຕົວຄົ້ນຄວ້າເນາະ ເຮົາກໍຈະເປັນຕົວເລກອັນໃດທີ່ມັນໃຫຍ່ຫຼາຍເນາະ ຈະເຮັດໃຫ້ເຮົາລຳບາກໃນການຄຳນວນຫາຜົນສຸດທ້າຍຂອງມັນເນາະ ຫຼືວ່າຜົນລັບຂອງມັນ. ອັນນີ້ຄືການແກ້ເລກສ່ວນທີ່ເປັນເລກສ່ວນທົ່ວໄປເນາະ ຊຶ່ງເຮົາຈະຍົກຕົວຢ່າງມາໄວ້ພຽງສ່ຳນີ້ເນາະ ສຳລັບເລກສ່ວນທົ່ວໄປ. ສະນັ້ນ ຖັດມາເຮົາກໍຈະມານຳສະເໜີກ່ຽວກັບເລກສ່ວນປະສົມເນາະ. ເລກສ່ວນປະສົມແມ່ນແນວໃດ? ເລກສ່ວນປະສົມ ເລກສ່ວນປະສົມຈະເປັນແບບນີ້ເນາະ ຄືເຮົາຈະມີຮູບຮ່າງແບບນີ້ ເລກສ່ວນປະສົມ ມັນຈະຕ່າງຈາກຕົວເມື່ອກີ້ໜ້ອຍໜຶ່ງເນາະ ຄືຮູບຮ່າງຄືຕົວທາງໜ້ານີ້ເນາະ. ຄິດວ່າແຕ່ລະຄົນຈະເຄີຍຮູ້ມາແລ້ວເນາະ ຊຶ່ງເລກສ່ວນປະສົມຈະມີວິທີການແກ້ທີ່ຕ່າງຈາກເລກສ່ວນທົ່ວໄປໜ້ອຍໜຶ່ງເນາະ. ເຮົາມາເບິ່ງຕົວຢ່າງນຳກັນເລີຍເນາະ ວ່າແຕກຕ່າງກັນແນວໃດ. ຄືທີ່ເຮົາເຫັນເນາະ ວ່າ ເລກສ່ວນປະສົມນີ້ມັນແກ້ຕ່າງຈາກເລກສ່ວນທົ່ວໄປ. ມາເບິ່ງຕົວຢ່າງນຳກັນເລີຍເນາະ. ເລກສ່ວນປະສົມຈະຢູ່ໃນຮູບຮ່າງແບບນີ້ເນາະ. ຕົວຢ່າງວ່າ ອັນນີ້ເອົາໃຫ້ເປັນຕົວເລກໃຫຍ່ໜ້ອຍໜຶ່ງເນາະ. 5 ແລ້ວກໍ 4 ສ່ວນໃຫ້ 9 ເນາະ. ອັນນີ້ຄື ຄິດວ່າແຕ່ລະຄົນເນາະ ຖ້າໃຜສົນໃຈກໍມາຮອດນີ້ກໍກົດວິດີໂອນີ້ປະໄວ້ເນາະ ແລ້ວໄປແກ້ ແລ້ວຈຶ່ງມາທຽບກັບຜົນຂອງເຮົາແກ້ວ່າເປັນຈັ່ງໃດເນາະ. ກໍຄືເຮົາຈະມີວິທີການແກ້ຕາມທີ່ຮູບຮ່າງ ແລ້ວກໍວິທີການແກ້ທາງເທິງເລີຍ ຕາມວິທີເລີຍເນາະ. ຄືເຮົາຈະເອົາຈຳນວນພູດເນາະ ມາຄູນກັບພູດ ແລ້ວບວກໃຫ້ ເຮົາເອົາພູດເນາະ ມາຄູນກັບຕົວທາງໜ້າ ແລ້ວກໍບວກໃຫ້ພູດອີກເທື່ອໜຶ່ງເນາະ. ຕົວຢ່າງຄື ເອົາ 9 ມາຄູນໃຫ້ 5 ແລ້ວກໍບວກໃຫ້ 4 ເນາະ ແລ້ວກໍສຸດທ້າຍກໍສ່ວນໃຫ້ພູດຄືເກົ່າເນາະ. ອັນນີ້ເຮົາກໍຈະເຂົ້າມາຫາຮູບຮ່າງຂອງເລກສ່ວນທົ່ວໄປເນາະ. ຊຶ່ງເວົ້າງ່າຍໆ ຄືມັນກໍເປັນການແກ້ເລກສ່ວນຄືກັນນັ້ນແຫຼະ ແຕ່ວ່າອັນນີ້ຄືເປັນວິທີການທີ່ເຂົາເຈົ້າບອກວ່າມາປະສົມກັນ ຫຼືວ່າມັນເປັນເທັກນິກອັນໜຶ່ງທີ່ລັອກເນາະ ໃຫ້ນັກຮຽນຄິດວ່າການແກ້ນັ້ນມັນຈະງ່າຍ ແຕ່ວ່າຄວາມຈິງແລ້ວມັນບໍ່ງ່າຍເນາະ. ຊຶ່ງຫຼັງຈາກທີ່ແກ້ແລ້ວ ຂໍ້ນີ້ເຮົາຈະຍົກຕົວຢ່າງໃນຂໍ້ດຽວກັນ ທີ່ຄ້າຍຄືກັນ ແຕ່ວ່າແກ້ຕ່າງກັນເນາະ ມາໃຫ້ເບິ່ງເນາະ. ອັນນີ້ເຮົາກໍຈະມາແກ້ທົ່ວໄປເລີຍເນາະ ເຮົາຈະແກ້ຫຍໍ້ໆເລີຍເດີ. ອັນນີ້ 9 ຄູນ 5 ເປັນ 35 ເນາະ 35 9 5 45 ເນາະ 45 ບວກ 4 ເປັນ 49 ເລີຍເນາະ ແລ້ວກໍສ່ວນໃຫ້ 9 ເນາະ. ມາຮອດຈຸດນີ້ ຖ້າຫາກເຮົາສາມາດຊອກໄດ້ຕົວທີ່ຂັດຈ້ອນໃຫ້ມັນນ້ອຍກວ່າ ກະຊອກມາຂັດຈ້ອນນັ້ນເນາະ ແຕ່ວ່າອັນນີ້ໜ້າຈະຂັດຈ້ອນນ້ອຍສຸດເປັນເທົ່ານີ້ເນາະ. ຊຶ່ງອັນນີ້ຄືຜົນຂອງມັນເນາະ. ດັ່ງນັ້ນເຮົາຈະມາແກ້ຄືທີ່ຕົກລົງກັນໄວ້ວ່າ ອັນນີ້ມັນຕ່າງຈາກເລກສ່ວນທົ່ວໄປແນວໃດ ຄືຈຸດຕ່າງເນາະ ຄືຈະເປັນຈຸດນີ້ແຫຼະ ຄືຈຸດຕ່າງເນາະ ຄືຄວາມແຕກຕ່າງຂອງຂໍ້ນີ້ເນາະ. ເຮົາຈະຍົກງ່າຍໆເລີຍ ຄືຄວາມແຕກຕ່າງຂອງອັນນີ້ເນາະ ມັນຈະຕ່າງກັບອັນນີ້ເນາະ ທີ່ມີໝາຍຄູນຢູ່ທາງໜ້າເນາະ. ອັນນີ້ບໍ່ແມ່ນ 5x ເດີ ຫຼືວ່າເຮົາຈະເຮັດງ່າຍໆເລີຍກໍໄດ້ເນາະ ເປັນຈ້ຳເລີຍກໍໄດ້ເນາະ. 5 4 ສ່ວນ 9 ກັບ 5 ຄູນ 4 ສ່ວນ 9 ມັນຈະຕ່າງເນາະ. ຕ່າງຢູ່ບ່ອນໃດ? ຖ້າເປັນ 5 4 ສ່ວນ 9 ເນາະ ເຮົາກໍສາມາດແກ້ເປັນແບບນີ້ໄດ້ເລີຍເນາະ 5 4 ສ່ວນ 9. ອັນນີ້ຈະມີຈ້ຳທາງໜ້າເນາະ ຈະມີຈ້ຳທາງໜ້າ ແລ້ວຈຶ່ງຄູນໃຫ້ 4 ສ່ວນ 9 ເນາະ. ຊຶ່ງຖ້າເປັນອັນນັ້ນ ເຮົາຈະແກ້ແບບນີ້ເລີຍ ງ່າຍໆ ຄືເອົາ 5 ຄູນໃຫ້ 4 ເລີຍເນາະ ແລ້ວກໍສ່ວນໃຫ້ 9 ເລີຍ. ກໍຈະເທົ່າ 3 ສ່ວນໃຫ້ 9 ເລີຍເນາະ ອັນນີ້ເລີຍເນາະ. ຊຶ່ງມັນຈະຕ່າງກັນຫຼາຍເນາະ ຖ້າສ່ວນຫຼາຍແລ້ວຈະຮູ້ແກ້ແບບນີ້ຫຼາຍກວ່າເນາະ ແຕ່ວ່າຖ້າເຮົາເບິ່ງດີໆແລ້ວ ກໍຄືມັນຈະຕ່າງກັນເນາະ. ຊຶ່ງຕາມທີ່ໄດ້ແກ້ໃຫ້ແຕ່ລະຄົນເບິ່ງເນາະ ວ່າຜົນມັນກໍຈະຕ່າງກັນແບບນີ້ເນາະ. ສຳລັບການແກ້ເລກສ່ວນເນາະ ຂ້າພະເຈົ້າເອງກໍຈະແກ້ມາໄວ້ພຽງເທົ່ານີ້ເນາະ. ກໍຕົວຢ່າງກໍຍົກພຽງໜ້ອຍດຽວເນາະ ມາໃຫ້ແຕ່ລະຄົນໄດ້ເປັນພື້ນຖານຊື່ໆ ຊຶ່ງເຮົາຈະບໍ່ສາມາດແກ້ໄດ້ທຸກຂໍ້ ທຸກແງ່ ທຸກມຸມເນາະ. ຊຶ່ງຖ້າມີໃຜສົນໃຈກໍສາມາດຄອມເມັນ ຢູ່ດ້ານລຸ່ມເນາະ ຂອງວິດີໂອນີ້. ແລ້ວກໍຖ້າຫາກຄົນທີ່ສົນໃຈຈະແກ້ຕົວອື່ນເນາະ ແຕ່ວ່າຫາກບໍ່ໝັ້ນໃຈເນາະ ກໍສາມາດຄອມເມັນໄວ້ທາງລຸ່ມ ແລ້ວກໍພວກເຮົາຈະມາແກ້ນຳກັນເລີຍກໍໄດ້ເນາະ. ສະນັ້ນ ສຸດທ້າຍກໍຈື່ວ່າການແກ້ເລກສ່ວນເນາະ ເລກສ່ວນຫັ້ນຈະປະກອບມີສອງແບບເນາະ ຄືອັນທີໜຶ່ງກໍຄືແບບການແກ້ເລກສ່ວນແບບທົ່ວໄປເນາະ ກໍຄືກັບທີ່ເຮົາໄດ້ນຳສະເໜີໄປວ່າ ການແກ້ເລກສ່ວນທົ່ວໄປ ຫຼື ເລກສ່ວນປະສົມ ກໍຄືຫຼັກການດຽວກັນເນາະ ແຕ່ວ່າຈາກເລກສ່ວນປະສົມເຮົາຜັນປ່ຽນໃຫ້ໄປເປັນເລກສ່ວນທົ່ວໄປ ແລ້ວເຮົາກໍຄຳນວນເປັນແບບທຳມະດາເນາະ ຄືທີ່ເຮົາເຫັນນຳກັນວ່າ ເຖິງຈະເປັນເລກສ່ວນປະສົມເນາະ ສຸດທ້າຍກໍຈະແກ້ ຜັນປ່ຽນຈາກຮູບຮ່າງຂອງເລກສ່ວນປະສົມເປັນເລກສ່ວນທົ່ວໄປ ແລ້ວເຮົາກໍແກ້ເປັນທຳມະດາເລີຍເນາະ. ອັນນີ້ຄືການແກ້ເລກສ່ວນເນາະ ແລະ ສຸດທ້າຍອີກອັນໜຶ່ງກໍຂໍຂອບໃຈມາຍັງທຸກທ່ານເນາະ ທີ່ຊ່ວຍຄອມເມັນ ຫຼືວ່າກົດໄລກົດແຊເນາະ ແລ້ວກໍຝາກກັບຜູ້ທີ່ຍັງບໍ່ທັນເບິ່ງເນາະ ແລ້ວກໍຜູ້ທີ່ສົນໃຈກໍຊ່ວຍກົດໄລກົດແຊໃຫ້ທາງພວກເຮົາແດ່ເນາະ. ຂໍຂອບໃຈ.